ໄດ້ເງິນມາເປັນທີ່ຮຽບຮ້ອຍແລ້ວເນາະ. ເຈົ້າ ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສຸຜູ້ສຸຄົນເນາະ. ຕອນນີ້ເວລາ 7 ໂມງເຊົ້າພີ່ນ້ອງເນາະ, ຂ້າພະເຈົ້າກໍເດີນທາງ ກຳລັງຈະໄປຖອນເງິນຈາກຢູທູບເດີພີ່ນ້ອງເດີເນາະ. ພາລະກິດມື້ນີ້ກໍຄື ໜຶ່ງລະແມ່ນໄປເປີດບັນຊີທະນາຄານການຄ້າສະກຸນເງິນໂດລາອີກໜຶ່ງບັນຊີເນາະ. ພໍດີວ່າຕອນນີ້ເຮັດກ່ຽວກັບສະຕັອກແດ່ເນາະ, ວ່າຊິຖອນເງິນຈາກການຂາຍຮູບ ແຕ່ວ່າຖອນບໍ່ໄດ້ເນາະ ເນື່ອງຈາກວ່າຂ້າພະເຈົ້າຫັ້ນໃສ່ບັນຊີບໍ່ຖືກ ແລະ ໂຕທີສອງລະແມ່ນຂ້າພະເຈົ້ານີ້ຈະໄປຖອນເງິນຈາກຢູທູບເນາະ. ເງິນກ້ອນນີ້ທີ່ສະສົມມາ 2 ເດືອນເນາະ 2 ເດືອນ ທີ່ບໍ່ໄດ້ໃຊ້ຈ່າຍເລີຍເນາະ. ພໍດີວ່າຕອນນີ້ມີວຽກຈຳເປັນ ກໍວ່າແມ່ນເນາະ, ຄືຂ້າພະເຈົ້ານີ້ຈະໄປຊື້ດິນໄວ້ ເວົ້າງ່າຍຊະ ຊື້ດິນດອນຕອນຫຍ້າໄວ້ ກໍຖືວ່າເປັນການດີ. ຄືຕ້ອງຂໍບອກກ່ອນວ່າ ຂ້ອຍບໍ່ໄດ້ເງິນຈາກຊ່ອງໂຕນີ້ເນາະ ອາຈານປອນນີ້ເນາະ ບໍ່ໄດ້ເລີຍ. ໂຕນີ້ເດືອນລະ 10 ຫຼຽນກໍຍັງຍາກແລ້ວລະ ເພາະວ່າບໍ່ມີວິໄນໃນການອັບຄລິບ ແລະກໍຊ່ອງອື່ນໆກໍຄືກັນເນາະ. ຂ້ອຍກໍຄືບັນດາທ່ານເຫັນນັ້ນແຫຼະ ວຽກງານການສ້າງອື່ນໆ ຢູທູບເປັນອາຊີບເສີມເນາະ. ເພາະວ່າໜຶ່ງລະເຮັດການຮຽນການສອນ ບາງທີກະອັດຄລິບວິດີໂອ ຄືບັນດາທ່ານເຫັນນັ້ນແຫຼະ ລົງກຸ່ມ ລົງຢູທູບ ລົງຕິກຕັອກ ໃນແຕ່ລະມື້. ບາງທີກະອາດຈະໄປຂາຍດິນຊ່ວຍບໍລິສັດກ້າວໜ້າມະຫາຊັບແດ່ຫັ້ນນະ, ກໍເລີຍວ່າເວລາໃນການເຮັດຄລິບນີ້ມີແຕ່ກາງຄືນເທົ່ານັ້ນນະ. ແລະບັນດາທ່ານກໍຊິຖາມວ່າ ເຈົ້າເຮັດຄລິບຫຍັງ? ສາລະພັດຢ່າງເນາະ ທຸກສາຍເລີຍລະຂ້ອຍເຮັດນີ້, ແຕ່ສ່ວນຫຼາຍສາຍບໍ່ໄດ້ອອກໂຕຕົນເນາະ. ເພາະວ່າເວລາທີ່ອັນໃດກໍແລ້ວແຕ່ເນາະ ຖ້າວ່າເຮົາສຶກສາເລິກເຊິ່ງ ເຮົາສຶກສາເຖິງມັນເນາະ ເຮົາຈະມີວິທີໃນການທຳມາຫາກິນຂອງມັນ ຈາກມັນເນາະ. ສະນັ້ນລະ ຂ້າພະເຈົ້າບໍ່ສາມາດທີ່ຈະບອກຕາຍໂຕ ເພາະວ່າຂ້າພະເຈົ້າໄດ້ສຶກສາ ແລະ ຮຽນຮູ້ ແລະ ໄດ້ລົງທຶນກັບມັນ ມັນຈຶ່ງຈະໄດ້ສ່ຳນີ້ ເວົ້າງ່າຍຊະ. ແຕ່ແທ້ຈິງແລ້ວ ບັນດາທ່ານສາມາດທີ່ຈະເຮັດໂດຍການທີ່ລອງຜິດລອງຖືກກໍໄດ້ເນາະ, ແຕ່ວ່າຖ້າເຮົາໄປບໍ່ຖືກເນາະ ເຮັດເປັນປີ 2 ປີ 10 ປີ ມັນກໍຢູ່ໝ່ອງເກົ່າເນາະ ຫັ້ນນະ. ມັນຈະຕ້ອງໄດ້ໄປຕາມຍຸກຕາມສະໄໝ ເວົ້າງ່າຍຊະ. ພີ່ນ້ອງ ຕອນນີ້ກໍເດີນທາງເນາະ ມາຮອດທະນາຄານເນາະ ສາຂາໃຫຍ່ເລີຍລະ ຢູ່ແຄມຂອງເນາະ. ໃຊ້ໄລຍະເວລາ ຕອນນີ້ມັນ 8 ໂມງເກືອບເຄິ່ງເນາະ. ມາ ບາດນີ້ກໍຊິທຳການຊຳລະສະສາງເນາະ. ໜຶ່ງລະແມ່ນເປີດບັນຊີ ສອງລະແມ່ນຖອນເງິນຈາກຢູທູບເນາະ. ມາເບິ່ງນຳກັນວ່າຊິໄດ້ຈັກຮ້ອຍລ້ານເນາະ. ໂອ້ ຫາບ່ອນຈອດລົດກ່ອນພີ່ນ້ອງເນາະ. ເຈົ້າເນາະ ຫຼັງຈາກທີ່ຂ້າພະເຈົ້ານີ້ເຂົ້າທະນາຄານເນາະ ຕອນນີ້ເວລາປະມານ 11 ໂມງເນາະ 00 ເນາະ ແລະກະໄດ້ເງິນເປັນທີ່ຮຽບຮ້ອຍແລ້ວ ບັນດາທ່ານເນາະ. ກ່ອນອື່ນຂ້າພະເຈົ້າຕ້ອງຂໍບອກວ່າ ບໍ່ແມ່ນວ່າມາອວດມາໂຊເນາະ, ຂ້າພະເຈົ້າກໍເປັນຄົນຫາເຊົ້າກິນຄ່ຳເນາະ, ແຕ່ວ່າທີ່ໃຫ້ບັນດາທ່ານໄດ້ເຫັນນີ້ ເພື່ອເປັນກຳລັງໃຈ ເພາະວ່າໜຶ່ງລະແມ່ນຂ້າພະເຈົ້ານີ້ກໍເໝືອນກັບວ່າເປັນທີ່ປຶກສາດູແລ ສອນໃນເລື່ອງຂອງການເຮັດຢູທູບ ຄອນເທັນຄຣີເອເຕີ ກໍວ່າກັນໄປເນາະ. ສະນັ້ນແຫຼະ ກໍເລີຍວ່າຢາກຈະໃຫ້ກຳລັງໃຈໃຫ້ກັບບັນດາທ່ານເນາະ. ມັນມີພຽງໜຶ່ງໃນຮ້ອຍເທົ່ານັ້ນທີ່ຈະປະສົບຜົນສຳເລັດໃນເລື່ອງຂອງຢູທູບເນາະ ແລະກໍຄົນທີ່ເຂົາໄດ້ເດືອນລະ 50 ລ້ານ ຫຼືສູງສຸດທີ່ຂ້າພະເຈົ້າເປັນທີ່ຈັດການແກ້ໄຂເນາະ ເດືອນລະປະມານ 5,000 ຫຼຽນເນາະ ໃນໄລຍະປີນີ້ ເຊິ່ງໃນຜ່ານມາມີຜູ້ໄດ້ຮອດ 12,000 ຫຼຽນກໍມີເນາະ ຕໍ່ເດືອນເດີ ໂຕນີ້ເດີ. ອັນນັ້ນມັນກໍຂຶ້ນຢູ່ກັບວ່າບຸກຄົນນັ້ນໆເນາະ ວ່າເຂົາເຮັດແທ້ທຳຈິງສ່ຳໃດເນາະ ພີ່ນ້ອງເນາະ. ມັນບໍ່ໝາຍຄວາມວ່າເງິນໃນອາກາດເຮົາສາມາດທີ່ຈະເຮັດໄດ້ທຸກຄົນ. ມັນຍາກທີ່ເຮົາຈະໄດ້ເນາະ, ມັນຈະຕ້ອງໄດ້ເຮັດແທ້ທຳຈິງ. ຄົນທີ່ເຂົາມີເງິນເດືອນລະ 5,000 ຫຼຽນ ຂ້າພະເຈົ້າເບິ່ງແລ້ວນີ້ ໂອ້ໂຫ ຄືແມ້ແຕ່ຂ້າພະເຈົ້າເອງກໍບໍ່ສາມາດທີ່ຈະເຮັດໄດ້ເນາະ. ຖອນມານີ້ແມ່ນ 55 ລ້ານ ເພື່ອທີ່ຈະໄປສົມທົບກັບເງິນທີ່ມີຢູ່ເນາະ, ກໍໝົດໂຕເລີຍແຫຼະ ຂ້ອຍກໍໄດ້ເນາະ ເພື່ອທີ່ຈະໄປຊື້ດິນເຮັດສວນ ເພາະວ່າມີນ້ອງຊາຍເນາະ, ຫຼາຍຄົນອາດຈະຮູ້ເນາະ ຂ້ອຍເປັນເສົາຫຼັກຂອງຄອບຄົວ, ທຸກສິ່ງທຸກຢ່າງແມ່ນຂ້ອຍຮັບຜິດຊອບໝົດເນາະ, ພໍ່ແມ່ ອ້າຍນ້ອງ. ກໍເລີຍວ່າຕອນນີ້ນ້ອງຊາຍຂ້າພະເຈົ້ານີ້ອາຍຸ 25 ປີ ແລະ ໜັງສືກໍບໍ່ໄດ້ເນາະ, ກໍເລີຍວ່າປັດຈຸບັນນີ້ຂ້ອຍທັງສອນເນາະ ສອນ ກ ໄກ່ ຂ ໄຂ່ ນີ້ແຫຼະ ບວກລົບຄູນຫານນຳ ແລະກະຈະໄປຊື້ດິນໂຕນີ້ນີ້ເພື່ອເຮັດສວນ ປູກຝັງລ້ຽງສັດເນາະ, ລ້ຽງເປັດລ້ຽງໄກ່ເນາະ, ວິທີທາງດຽວທີ່ຂ້ອຍສາມາດທີ່ຈະສ້າງອາຊີບໃຫ້ກັບນ້ອງໆ ນຸ່ງໆ ເນາະ. ເມື່ອວານນີ້ລະແມ່ນໄປຝາກນ້ອງສາວຜູ້ເປັນໃບ້ເນາະ ເພື່ອໃຫ້ໄປຮຽນຕັດຫຍິບ ແລະ ກັບປັດຈຸບັນນີ້ແມ່ນຫຼານຢູ່ນຳເນາະ, ປະມານນີ້ພີ່ນ້ອງເນາະ. ສະນັ້ນແລ້ວ ສຳລັບເງິນກ້ອນນີ້ເນາະ ຄືບໍ່ແມ່ນວ່າມາອວດມາໂຊ ແຕ່ມາໃຫ້ກຳລັງໃຈສຳລັບບັນດາທ່ານທີ່ເລີ່ມຕົ້ນເນາະ. ແຕ່ໃນຊ່ອງ ຫຼື ໃນແຟນເພຈຂອງຂ້າພະເຈົ້ານະ, ຂ້າພະເຈົ້າກໍແນະນຳໃນຊ່ອງທາງ ຫຼື ໃນຮູບແບບຄ່າວໆ ໃຫ້ບັນດາທ່ານເນາະ, ເຊິ່ງບັນດາທ່ານສາມາດທີ່ຈະໄປຕໍ່ຍອດເອົາເອງໄດ້. ເພາະວ່າຫຍັງ? ເພາະວ່າມັນບໍ່ມີຜູ້ໃດດອກທີ່ຈະມາສອນວິທີການຫາເງິນ. ສົມມຸດວ່າເຂົາຫາເງິນໄດ້ 100 ລ້ານ 1,000 ລ້ານ, ມັນບໍ່ມີຜູ້ໃດດອກທີ່ຈະໄປສອນໃຫ້ເຈົ້າແບບວ່າເຮັດຕາມເຂົາ. ສອນໄດ້ພຽງແຕ່ 2 ຫາ 5 ເປີເຊັນເທົ່ານັ້ນ. ສ່ວນວ່າເຈົ້າຈະໄປຕໍ່ຍອດເອົານັ້ນ, ອັນນັ້ນມັນກໍຂຶ້ນຢູ່ກັບເຈົ້າເນາະ. ສະນັ້ນ ຂ້າພະເຈົ້ານີ້ເກືອບວ່າແນະນຳ ຫຼື ສອນລົງໃນ YouTube ໃນ Facebook ນີ້ກໍເກືອບວ່າ 80 90 ເປີເຊັນນັ້ນລະ ໃນຊ່ອງທາງທີ່ຂ້າພະເຈົ້າເຮັດເນາະ. ຂ້າພະເຈົ້າເຮັດທຸກຢ່າງເນາະ ທຸກສາຍ ເພື່ອປະສົມປະສານ ແລະ ເງິນກ້ອນນີ້ແມ່ນເກັບໄດ້ໃນໄລຍະເວລາ 2 ເດືອນ. ແທ້ຈິງແລ້ວເງິນມັນຊິຖືກຢູ່ປະມານ 60 ປາຍລ້ານເນາະ ສຳລັບ 2 ເດືອນ, ແຕ່ຂ້າພະເຈົ້າຖອນມາ 55 ລ້ານ ເພື່ອທີ່ຈະໄປສົມທົບກັບເງິນທີ່ມີຢູ່ ເພື່ອຈະໄປຊື້ດິນນັ້ນເອງເນາະ. ສະນັ້ນແຫຼະ ສຸດທ້າຍນີ້ເນາະ ຂໍຝາກເປັນກຳລັງໃຈເນາະ, ບໍ່ວ່າຈະເຮັດສິ່ງໃດກໍແລ້ວແຕ່ເນາະ ໃຫ້ບັນດາທ່ານເຮັດເປັນອາຊີບ ຈົນກວ່າເປັນອາຊີບ ແລະ ບໍ່ຕ້ອງຫວັງຫຍັງຫຼາຍຈາກມັນ. ຖ້າວ່າເຮົາເກັ່ງແທ້ເປັນອາຊີບ ຜົນມັນຊິຕາມມາຕາມຫຼັງນັ້ນເອງເນາະ.